ສະບາຍດີພີ່ນ້ອງ, ຕື່ນມາໃໝ່ໆ ໄປຊອກຫາໜໍ່ມາເຮັດສົ້ມໜໍ່ໄວ້ກິນເນາະ. ໜໍ່ກໍເອົາມາແລ້ວ, ໜໍ່ກໍໄປເອົາມາງາມໆ ສອງໜໍ່, ໄປເຜົາໄຟກ່ອນພີ່ນ້ອງ. ເຮັດສົ້ມໜໍ່ ຫຼັງຈາກເຮົາໄປຫາມາແລ້ວ ເຮົາກໍມາເຜົາໄຟກ່ອນເນາະພີ່ນ້ອງ. ຕິດຕາມກັນເບິ່ງເດີ ຊິພາເຮັດສົ້ມໜໍ່ກິນແບບແຊບໆ. ເຮົາເຜົາແລ້ວ ແລ້ວກໍມາປອກທຳຄວາມສະອາດ ແລ້ວກໍມາຝານ ຝານ. ຜູ້ໃດມັກຕອນໃຫຍ່ກໍເຮັດຕອນໃຫຍ່ ມັກຕອນນ້ອຍກໍເຮັດຕອນນ້ອຍເດີ. ຫຼັງຈາກເຮົາຝານແລ້ວກໍນຳມາຕົ້ມກ່ອນເນາະ, ຕົ້ມໃຫ້ມັນຈືດຈັກໜ້ອຍກ່ອນ. ເຮົາກໍເອົາໄປລ້າງນ້ຳ ແລ້ວກໍມາເລີ່ມຄ້ານກັນເລີຍ. ເກືອໃສ່ປະມານບ່ວງໜຶ່ງ ບ່ວງຕັກແກງນີ້ລົງໄປ, ແປ້ງນົວປະມານບ່ວງໜຶ່ງສ່ຳກັນ, ກະທຽມໃສ່ ຄັ້ນບາດນີ້.